ລາຍສັກປຽບດັ່ງສັນຍະລັກຂອງຊົງເອ. ນີ້ຄືສຸດຍອດລາຍສັກທີ່ຊົງເອຄວນມີໄວ້ໃນຜິວໜັງ. ລາຍທີໜຶ່ງ ຍັນກັນຍຸງ. ໃນຊ່ວງລະດູຝົນແບບນີ້ ຄວນມີໄວ້ເປັນຢ່າງຍິ່ງ. ນີ້ເປັນລາຍສັກສິດລະດັບຕຳນານທີ່ປ້ອງກັນຍຸງໄດ້ທຸກຊະນິດ, ໂດຍສະເພາະຍຸງລາຍທີ່ເປັນພາຫະຂອງໄຂ້ເລືອດອອກ ທີ່ມີຄົນຕິດເຊື້ອຫຼາຍກວ່າ 26 ລ້ານຄົນໃນຊ່ວງ 10 ປີທີ່ຜ່ານມາ. ຖ້າເຈົ້າມີລາຍນີ້ ໄຂ້ເລືອດອອກຈະບໍ່ມີວັນໄດ້ແອ້ມເຈົ້າເດັດຂາດ. ຕົວຢ່າງຄືພີ່ແບັງວົງແຄຣສ ຄົນທີ່ມັກນຸ່ງເສື້ອກ້າມໃນການຫຼິ້ນຄອນເສີດກາງແຈ້ງທຸກງານ. ຖ້າພີ່ແບັງມີລາຍກັນຍຸງໂຕນີ້ຢູ່ໃນບ່າສອງຂ້າງນະ ຮັບປະກັນວ່າແບັງວົງແຄຣສຕາຍຍ້ອນໄຂ້ມາລາເຣຍແຕ່ເຫິງແລ້ວ. ແລະນັ້ນແຫຼະຄືສິ່ງທີ່ສະແດງເຖິງຄວາມສັກສິດຂອງລາຍນີ້ ອັນເປັນທີ່ປະຈັກຕໍ່ສາຍຕາຊາວໂລກ. ແລະພີ່ແບັງນະ ມີເຄີຍຕິດເຊື້ອໄຂ້ເລືອດອອກແມ້ແຕ່ເທື່ອດຽວ ຍ້ອນລາຍກັນຍຸງແບບດິຈິຕອລໂຕນີ້ແຫຼະ. ຖ້າເຜີສັກລາຍນີ້ຕິດໂຕໄວ້ ປອດໄພແນ່ນອນ. ເຖິງຈະມີສາມາດກັນມີດກັນປືນໄດ້ ແຕ່ກັນຍຸງໄດ້ 100%. ລາຍທີສອງ ຊາຕານເຫຼົ້າບັງສູດ. ນີ້ຄືລາຍສຳລັບຄົນປຶກ. ຖ້າເຜີທີ່ສັກລາຍນີ້ເຂົ້າໄປໃນຮ່າງກາຍ ມັນຈະເຮັດໃຫ້ເຈົ້າກາຍເປັນອັດສະລິຍະດ້ານຟີຊິກ ຄະນິດສາດ ແລະ ເຄມີ. ເພາະຊາຕານທີ່ເຫຼົ້າບັງສູດໂຕນີ້ ມັນຈະດົນບັນດານໃຫ້ສະໝອງກີບຂ້າງ ພະລາຍອາລົມ ທຳງານໃນການຄວບຄຸມການຮຽນຮູ້ສາດຕົວເລກ ແລະ ເຄມີສາດ ສາມາດຮັບຮູ້ຂໍ້ມູນໄດ້ດີກວ່າຄົນທົ່ວໄປເຖິງ 10 ເທົ່າ. ສັກລາຍນີ້ປຸບ ຈາກຄົນໂງ່ທີ່ໂບກເລກກໍມີເປັນ ເຈົ້າຈະກາຍເປັນອາລເບີດ ໄອນສະຕາຍແຫ່ງຍຸກທັນທີ ແລະ ຕຳແໜ່ງເສດຖີອັນດັບໜຶ່ງຂອງໂລກຢ່າງອີລອນ ມັສ ຈະສັ່ນຄອນເພາະຄວາມສາມາດດ້ານຄະນິດສາດຂອງເຈົ້າຢ່າງແນ່ນອນ. ເມື່ອເຈົ້າເກັ່ງທັງຄະນິດສາດ ຟີຊິກ ເຄມີ ອະນາຄົດມັນຊິໄປເສີລອດ. ເຈົ້າຈະຕ້ອງກາຍເປັນປະທານບໍລິສັດຍານຍົນເພື່ອອະວະກາດຄູ່ແຂ່ງສະເປຊເອັກ ແລະ ນາຊາຢ່າງແນ່ນອນ. ສັກໂລດສູເອີຍ. ລາຍທີສາມ ພະຍານາກມິນິມອລ. ຄຳວ່າພະຍານາກນັ້ນ ເຖິງຈະເປັນໂຕນ້ອຍໆສ່ຳລູກງູສິງ ແຕ່ກໍອັດແໜ້ນໂດຍຄວາມສັກສິດ ແລະ ລິດເດດອັນເຂັ້ມຂັງ. ຄົນທີ່ຕ້ອງການຄວາມຍິ່ງໃຫຍ່ ຕ້ອງການໂຊກລາບ ເມດຕາມະຫານິຍົມ ລາຍພະຍານາກມິນິມອລຈະສາມາດດົນບັນດານສິ່ງດີໆໃຫ້ເຈົ້າໄດ້ແບບອັນລິມິດຢ່າງແນ່ນອນ. ບໍ່ວ່າຈະເປັນຄວາມກ້າວໜ້າທາງໜ້າທີ່ວຽກງານ ມີຄົນຮັກຄົນຫຼົງ ມີແຕ່ຄົນອຸ້ມຊູ. ສັກລາຍພະຍານາກມິນິມອລມື້ນີ້ ຖືກເລກມື້ອື່ນ. ນັ້ນຄືຄວາມໝານຂອງລາຍນີ້. ເພີທີ່ສັກລາຍນີ້ເຂົ້າໄປໃນຮ່າງກາຍແລ້ວ ສິ່ງດີໆຈະໄຫຼມາເທມາ ປານແມງວັນຕອມຂີ້ສູເອີຍ. ລົດຄັນງາມ ເຮືອນຫຼັງໃຫຍ່ ເມຫຼວງເປັນຮ້ອຍ ເມນ້ອຍເປັນພັນ ຊີວິດສຸກສັນຈົນໄດ້ປັ້ນຫາມຕາ. ຄັນເວົ້າເລື່ອງຄວາມຮອດກໍໄດ້ ຖ້າຊີວິດລຳບາກ ພະຍານາກຊ່ອຍເຈົ້າໄດ້. ສັກຊະ. ລາຍທີສີ່ ຫະນຸມານຂີ່ຂາກົ້ນ. ນີ້ເປັນລາຍສັກສິດທີ່ຈະມາຊ່ອຍເລື່ອງລະບົບຂັບຖ່າຍຂອງເຈົ້າໃຫ້ດີກວ່າຄົນອື່ນ. ລາຍນີ້ເໝາະກັບຄົນທີ່ທ້ອງໄສ້ມີບັນຫາ ຂີ້ມີຄ່ອຍອອກ ຕົດມີຄ່ອຍດັງ. ອິດທິລິດຂອງລາຍນີ້ຈະເຮັດໃຫ້ສຽງຕົດຂອງເຈົ້ານັ້ນດັງສະໜັ່ນປານລະເບີດສະແຫວງເຄື່ອງ. ຕົດຢູ່ອັດຕະປືໄດ້ຍິນຮອດຜົ້ງສາລີ. ການຂີ້ການຍ່ຽວກໍຄືກັນ ຍ່ຽວຊິດີ ຂີ້ຊິໄຫຼປານນ້ຳຂອງໂຕນແກ້ງພຸ້ນແຫຼ້ວ. ເໝາະສຳລັບຄົນທີ່ເປັນລິດສີດົງທະວານ ຂີ້ລຳບາກ. ຫະນຸມານໂຕນີ້ຈະມຸດເຂົ້າໄປໃຊ້ເວດມົນເກົ່າແກ່ທະລຸທະໂລງສິ່ງທີ່ຢູ່ໃນລຳໄສ້ໃຫຍ່ຂອງເຈົ້າ ໄປຈົນຮອດຮູທະວານໜັກ ໃຫ້ມັນເກັ່ງປານອັດສີດແຮງດັນສູງພຸ້ນ. ລາຍເພື່ອສຸຂະພາບ ເວົ້າງ່າຍໆກັບໂຕນີ້ນະ. ແລະລາຍທີຫ້າ ລາຍສຸດທ້າຍ ສັນຫຼັງສາລະພັດນຶກ. ລາຍນີ້ເໝາະກັບຄົນທີ່ຈະມີທຸກສິ່ງທຸກຢ່າງ ແຕ່ຂີ້ຄ້ານອອກໄປຫາ. ຖ້າເຈົ້າຕ້ອງການເປັນຄົນທີ່ມີເວລາ ກໍມີຮູບໂມງອັນບັກໃຫຍ່ສັກກຳກັບໄວ້. ຈະມີລົດໃຫຍ່ກໍມີຢູ່ເດ ຄັນເປີເຈີເຕັມກາງຫຼັງນີ້. ຢາກກິນເຫຼົ້າກໍມີເຫຼົ້າໃຫ້ກິນ ຢາກກິນປູກິນປາກໍລອຍມາຫາຮອດເຮືອນ ຢາກມີແຟນກໍມີໄດ້ສົມເຈີນຶກ. ເປັນລາຍທີ່ດົນບັນດານສິ່ງຕ່າງໆແບບອັນລິມິດ ມີຈຳກັດປະເພດ ແລະມີຈຳກັດ